ຂອບໃຈ ພີວັນ ສູນຄວາມງາມຄົບວົງຈອນ ສະຖານທີ່ຕັ້ງຢູ່ທີ່ບ້ານສີສັງວອນ ເມືອງໄຊເສດຖາ ນະຄອນຫຼວງວຽງຈັນ. ຂໍຂອບໃຈໂຮງແຮມຄັງຣີເວີໄຊ ສະຖານທີ່ຕັ້ງຢູ່ທີ່ບ້ານສີຖານເໜືອ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ. ຂໍຂອບໃຈໂຮງແຮມນະຄອນຫຼວງ ໂຮງແຮມຄັງຊິຕີ ນະຄອນຫຼວງແກັດນັ້ນເອງນະ ແລະ ກໍຕ້ອງຂໍຂອບໃຈບໍລິສັດສະກາຍ ລັດສະກາຍໂທລະຄົມ. ຂໍຂອບໃຈກຸ່ມບໍລິສັດຫຼວງຈະເລີນ ໂຮງແຮມໄຊດີຊີເດັນນະ ຫຼືວ່າໂຮງແຮມໄຊອິນ ນະຄອນຫຼວງພະບາງ. ຂໍຂອບໃຈໄມໂສມການໄຟຟ້າ ຮັບຕິດຕັ້ງ ແລະ ສ້ອມແປງໄຟຟ້າຄົບວົງຈອນ. ຂໍຂອບໃຈຮ້ານອາຫານບໍ່ບອກ ສະຖານທີ່ຕັ້ງຢູ່ບ້ານທ່ານາ ເມືອງໄຊຍະບູລີ ແຂວງໄຊຍະບູລີ. ຂໍຂອບໃຈຮ້ານອາຫານດອຍສະຫວັນ ສະຖານທີ່ຕັ້ງຢູ່ທີ່ເມືອງໄຊຍະ ແຂວງໄຊຍະບູລີ. ຂໍຂອບໃຈໄນຄລັບເນາະ ຢູ່ທີ່ໄຊຍະບູລີ. ແຫຼ່ງບັນເທີງຄົບວົງຈອນ ຢູ່ທີ່ບ້ານທ່ານາ ແຂວງໄຊຍະບູລີ. ອອກ ອອກມາແລ້ວ ອອກມາແລ້ວ ຄູ່ຊິງຊະນະເລີດໃນບຸນອອກພັນສາປະວໍລະນາ ບຸນຊ່ວງເຮືອປະຈຳປີ 2019 ຢູ່ທີ່ທ່ານ້ຳບ້ານນາປົງ ເມືອງໄຊຍະບູລີ ແຂວງໄຊຍະບູລີ ວ່າໃຜຈະຄອງຂັນຂອງທ່ານສົມສະຫວັດ ເລັງສະຫວັດ ທ່ານສົມສະຫວັດ ເລັງສະຫວັດ ວ່າໃຜຈະເອົາໄປໄດ້. ເຮົາຕິດຕາມນຳກັນ ເປັນການພົບກັນລະຫວ່າງບ້ານສີມຸງຄຸນ ກໍຄືເຮືອແສງເດືອນ ນາວາລ້ານເກົ້າ ຂອງພີ່ນ້ອງບ້ານສີມຸງຄຸນ ຢູ່ຟາກເບື້ອງຂວາ ມາພົບກັບພີ່ນ້ອງບ້ານສີເມືອງ ຢູ່ຟາກເບື້ອງຊ້າຍ ວ່າໃຜຈະເປັນໃຜ. ເອົາລະເວີຍ ພໍ່ແມ່ພີ່ນ້ອງບອກວ່າຄູ່ນີ້ເປັນຄູ່ອີກ ຢຸດ ຢຸດ ຢຸດໃຫ້ຄົນຕ້ອງບໍ່ໄປໃສ ຕ້ອງມາເບິ່ງຄູ່ນີ້ໃຫ້ໄດ້ ເພາະວ່າຄູ່ນີ້ກໍຄືຄູ່ສີແດງທັງນັ້ນ. ສີແດງຜູ້ໃດແຕ່ງນ້ອງມາ ສີແດງໝວກຂາວບ້ານສີເມືອງ ສີແດງໝວກແດງກໍຄືບໍລິສັດແສງເດືອນນາວາລ້ານເກົ້າ. ຕອນນີ້ມາເບິ່ງແລ້ວ ຫົວເຮືອສະເໝີກັນສະໝັນເກີ ເບິ່ງບໍ່ອອກ ບອກບໍ່ຖືກລະເວີຍ. ແລະເດີນທາງມາຮອດຄູ່ຊິງຊະນະເລີດໃນຕອນນີ້ ມາເບິ່ງນຳກັນວ່າແຊ້ມຈະເປັນຂອງໃຜ ຈະເປັນສີມຸງຄຸນ ຫຼືຈະເປັນສີເມືອງຕົວນີ້. ເບິ່ງນຳກັນຄັກໆ ພີ່ນ້ອງປ້ອງປາຍ ເບິ່ງແລ້ວສີມຸງຄຸນເລີ່ມອ່ອຍໜ້ອຍໜຶ່ງເຖິງປານກາງ ສ່ວນວ່າສີເມືອງພະຍາຍາມຕັກ ພະຍາຍາມໜີ ພະຍາຍາມຕັກ ພະຍາຍາມໜີ. ອັນນີ້ເປັນກອງເຊຍ ຈັກແມ່ນຕູ້ໃຜ ຈັກພໍ່ຕູ້ໃຜ ມານັ່ງມາຊົມມາເຊຍນຳກັນ. ເບິ່ງພາບໃນຕອນນີ້ ເລີ່ມຂາດລອຍ ເລີ່ມຕີແຮງ ແຊງໄປແລ້ວເວີຍ. ແຊງໄດ້ແຊງໄປ ແຊງໄດ້ແຊງໄປ ພີ່ນ້ອງບ້ານສີມຸງຄຸນ ກໍຄືເຮືອນາວາລ້ານເກົ້າ ນາວາລ້ານເກົ້າ ຕອນນີ້ເລີ່ມຕີແຮງແຊງໜີ ໜີຈາກບ້ານສີເມືອງ ໜີຈາກບ້ານສີເມືອງ ໜີຈາກບ້ານສີເມືອງ. ແຕ່ວ່າແຊ້ມປີນີ້ປ່ຽນໜ້າແນ່ນອນ ປ່ຽນໜ້າແນ່ນອນ. ແຕ່ວ່າແຊ້ມເກົ່າຂອງປີກາຍນີ້ກໍໄດ້ອັນດັບທີ 10 ປາຍໆໄປ ກໍໄດ້ອັນດັບທີ 10 ປາຍໆໄປ ຮອງແຊ້ມກໍໄດ້ອັນດັບທີ 5 ໄປ. ເຮົາມາເບິ່ງນຳກັນວ່າສີເມືອງ ຫຼືວ່າສີມຸງຄຸນ. ອ້າວ ສີເມືອງ ຫຼື ສີມຸງຄຸນ ສີຫຍັງກໍເປັນມຸງຄຸນທັງນັ້ນ. ແຕ່ວ່າເບິ່ງວ່າຕອນນີ້ສີເມືອງ ສີເມືອງຕັ້ງໝາຍປາຍມື ຕັ້ງໝາຍປາຍມືບອກວ່າຊິຄວ້າແຊ້ມໃຫ້ໄດ້ ແຕ່ວ່າຕອນນີ້ເບິ່ງແລ້ວປະຫຼອບປະແຫຼ ປະຫຼອບປະແຫຼ. ແຕ່ວ່າສີມຸງຄຸນ ສີມຸງຄຸນ ຫຼືວ່າບໍລິສັດແສງເດືອນລ້ານເກົ້າ ຕອນນີ້ເບິ່ງສະຖານະການແລ້ວ ຕອນນີ້ຂຶ້ນນຳ ຂຶ້ນນຳຢູ່ ແຕ່ວ່າຕົກສະຖານະການທີ່ບອກວ່າບໍ່ດີເລີຍ. ຕອນນີ້ສີເມືອງວ່າຈັ່ງໃດ ສີເມືອງວ່າຈັ່ງໃດ ຕອນນີ້ສີມຸງຄຸນ ເຈົ້າລະເວີຍ. ເຈົ້າໄດ້ເຈົ້າໄປ ເຈົ້າໄດ້ເຈົ້າໄປ ຈະເຈົ້າຕະຫຼອດປອດໄພຫຼືບໍ່? ເພາະວ່າຕອນນີ້ສີມຸງຄຸນ ສີມຸງຄຸນ ສີມຸງຄຸນໜີແລ້ວ ໜີແລ້ວ ໜີຕະຫຼອດປອດໄພ. ແຕ່ວ່າເບິ່ງແລ້ວບໍ່ເຫັນຫົວເຮືອສີເມືອງ ຫົວເຮືອສີເມືອງຢູ່ໃສ? ສີເມືອງຢູ່ໃສ? ສີມຸງຄຸນໄປຢ່າງດຽວ ໄປຢ່າງດຽວລະເວີຍ. ເອົາລະເວີຍ ຕອນນີ້ສຳລັບບ້ານສີເມືອງຕອນນີ້ ບອກແລ້ວບອກວ່າບໍ່ເຫັນເລີຍ. ຕອນນີ້ສຳລັບສີມຸງຄຸນງວກຫຼັງແລ້ວ ງວກຫຼັງແລ້ວ ງວກຊ້າຍງວກຂວາ ບໍ່ເຫັນບ້ານສີເມືອງ ສີເມືອງຢູ່ໃສ? ຕອນນີ້ບອກວ່າສີມຸງຄຸນໄປແລ້ວ ແລ້ວສຸດທ້າຍສີມຸງຄຸນກໍປ່ອຍເຮືອໄຫຼ ເຂົ້າເສັ້ນໄຊ. ຖືວ່າເຮືອນາວາລ້ານເກົ້າບ້ານສີມຸງຄຸນເນາະ ກ້າວເຂົ້າເສັ້ນໄຊກ່ອນບ້ານສີເມືອງເປັນທີ່ຮຽບຮ້ອຍ. ສະແດງວ່າເຮືອບ້ານສີມຸງຄຸນເນາະ ໄດ້ອັນດັບທີ 1 ໄປຄອບຄອງໃນປີນີ້. ເຈົ້າ ເອົາ ແຕ່ວ່າສຳລັບບ້ານສີເມືອງສຳລັບປີນີ້ຖືວ່າສ້າງສະຖິຕິດີຂຶ້ນມາ ເພາະວ່າສຳລັບປີກາຍນີ້ບ້ານສີເມືອງກໍໄດ້ອັນດັບທີ 12 ແຕ່ສຳລັບສີມຸງຄຸນປີນີ້ຖືວ່າຄວ້າແຊ້ມ. ປີກາຍນີ້ສຳລັບບ້ານສີມຸງຄຸນໄດ້ອັນດັບທີ 7 ເນາະ ສີເມືອງໄດ້ອັນດັບທີ 12 ແຕ່ວ່າປີນີ້ບ້ານສີມຸງຄຸນ ຫຼືວ່າບໍລິສັດແສງເດືອນນາວາລ້ານເກົ້າ ສາມາດຄວ້າແຊ້ມຢູ່ທີ່ສະໜາມແມ່ນ້ຳຮຸ່ງນະ ແມ່ນ້ຳຮຸ່ງໄປໄດ້ສຳລັບປີ 2019 ນີ້ ກໍຖືວ່າເປັນພາບບັນຍາກາດທີ່ຄຶກຄື້ນມ່ວນຊື່ນ ແລະກະສົມກັບຄຳຄອງຄອຍຂອງກອງເຊຍແຕ່ລະບ້ານ ແຕ່ລະບ້ານທີ່ມາໃຫ້ກຳລັງຈິດກຳລັງໃຈ ເຮືອຂອງບ້ານຕົວເອງນັ້ນເອງນະ. ເຈົ້າ ແມ່ນແລ້ວ ກໍຖືວ່າທຳສະຖິຕິດີເນາະປີນີ້ ເພາະວ່າບ້ານສີເມືອງນັ້ນ ປີຜ່ານມາໄດ້ອັນດັບທີ 12. ເຈົ້າ. ສີມຸງຄຸນປີຜ່ານມາໄດ້ອັນດັບ